ສະບາຍດີທ່ານຜູ້ຊົມທີ່ເຄົາລົບ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ຫວ່າງບໍ່ດົນມານີ້, ພາຍຫຼັງອາເມລິກາໄດ້ໂຈມຕີເວເນຊູເອລາຢ່າງກະທັນຫັນ ແລະ ຄວບຄຸມຕົວທ່ານມາດູໂຣແລ້ວ, ການພົວພັນລະຫວ່າງອາເມລິກາກັບອີຣານກໍໄດ້ເພີ່ມຄວາມເຄັ່ງຕຶງຂຶ້ນອີກ. ເງົາມືດແຫ່ງສົງຄາມໄດ້ປົກຫຸ້ມຕາເວັນອອກກາງ. ກະຊວງການຕ່າງປະເທດອາເມລິກາຮຽກຮ້ອງໃຫ້ປະຊາຊົນອອກຈາກອີຣານໃນທັນທີ. ກອງກຳປັ່ນບັນທຸກເຮືອບິນໄດ້ເຄື່ອນໄປສູ່ເຂດຕາເວັນອອກກາງ. ລັດຖະບານທີ່ນຳໂດຍທ່ານໂດນັລ ທຣຳ ໄດ້ຈັດການໂຈມຕີທາງການທະຫານເຂົ້າໃນບັນຊີທາງເລືອກ. ສ່ວນອີຣານກໍໄດ້ປິດນ່ານຟ້າ ແລະ ປະກາດກ້ອງວ່າໄດ້ກຽມພ້ອມສູ້ຮົບເຕັມທີ່ແລ້ວ, ພ້ອມທັງສາບານວ່າ ຖ້າອີຣານຖືກໂຈມຕີ ຈະຕອບໂຕ້ຄືນຈົນໃຫ້ອາເມລິກາບໍ່ມີວັນລືມ. ສະຖານະການເຄັ່ງຕຶງລະຫວ່າງສອງຝ່າຍໄດ້ເຮັດໃຫ້ປະຊາຄົມໂລກວິຕົກກັງວົນທີ່ສຸດ. ສະຖານະການເຄັ່ງຕຶງໃນຄັ້ງນີ້ແມ່ນເກີດຂຶ້ນຍ້ອນຄວາມປັ່ນປ່ວນພາຍໃນປະເທດອີຣານ. ທ້າຍເດືອນທັນວາປີ 2025 ການປະທ້ວງຍ້ອນລະດັບຊີວິດການເປັນຢູ່ຂອງປະຊາຊົນຫຼຸດຕ່ຳລົງ ທີ່ຈັດຂຶ້ນໂດຍສະມາຄົມຂະແໜງການຕ່າງໆຂອງອີຣານ ໄດ້ກາຍເປັນການປະທະກັນດ້ວຍກຳລັງທີ່ຮຸນແຮງ ພາຍໃຕ້ການແຊກແຊງຂອງອິດທິກຳລັງພາຍນອກຈາກອາເມລິກາ ແລະ ອິດສະຣາແອນ. ສົມແພງຄິດວ່າ ຄວາມກົດດັນທາງດ້ານເສດຖະກິດພາຍໃນປະເທດແມ່ນສາເຫດໂດຍກົງ. ສ່ວນບົດບາດຂອງອາເມລິກາ ແລະ ອິດສະຣາແອນທີ່ເປັນແວ່ງຂະຫຍາຍ ໄດ້ເຮັດໃຫ້ຄວາມຮຽກຮ້ອງຕ້ອງການຂອງປະຊາຊົນອີຣານຫັນເປັນບັນຫາການເມືອງ ແລະ ພາໃຫ້ສະຖານະການຍິ່ງສັບສົນຂຶ້ນກວ່າເກົ່າ. ການເປັນປໍລະປັກກັນລະຫວ່າງອາເມລິກາກັບອີຣານໄດ້ຍືດເຍື້ອມາເປັນເວລາ 40 ກວ່າປີແລ້ວ. ພາຍຫຼັງການປະຕິວັດອິດສະລາມໃນປີ 1979 ເປັນຕົ້ນມາ, ອາເມລິກາຖືອີຣານເປັນສິ່ງທ້າທາຍໃຫຍ່ທີ່ສຸດຕໍ່ລະບຽບຕາເວັນອອກກາງມາໂດຍຕະຫຼອດ. ປັດຈຸບັນ, ຝ່າຍເຂັ້ມແຂງອາເມລິກາກຳລັງເຈດຕະນາສວຍໃຊ້ວິກິດການອີຣານມາຊອກຫາໂອກາດໂຄ່ນລົ້ມອຳນາດການປົກຄອງຂອງອີຣານ. ອາເມລິກາໄດ້ສົ່ງສັນຍານແຊກແຊງທາງການທະຫານເລື້ອຍໆ ເຊັ່ນ ສົ່ງກຳປັ່ນບັນທຸກເຮືອບິນ, ການໂຈມຕີທາງອິນເຕີເນັດ, ການໂຈມຕີທີ່ກຳນົດເປົ້າໝາຍ ແລະ ອື່ນໆ. ແຕ່ວ່າຖ້າໃຊ້ກຳລັງທະຫານແທ້ໆ ຍັງມີບັນຫາຫຼາຍຢ່າງ. ຄວາມສາມາດຕອບໂຕ້ຂອງອີຣານກໍມີສູງກວ່າເວເນຊູເອລາຫຼາຍ. ລູກສອນໄຟນຳວິຖີໄລຍະກາງ ແລະ ໄລຍະສັ້ນ ສາມາດຍິງໄປຮອດຖານທັບອາເມລິກາໄດ້, ກ່ຽວພັນເຖິງຂົງເຂດຢ່າງກວ້າງຂວາງ. ຍ້ອນຖືກຈຳກັດຈາກລັດຖະສະພາອາເມລິກາ, ການນຳຂັ້ນຕົກລົງມີຄວາມເຫັນທີ່ຂັດແຍ່ງກັນ, ກໍໄດ້ເຮັດໃຫ້ຄວາມສ່ຽງທີ່ຈະເກີດການປະທະກັນຮອບດ້ານຫຼຸດຕ່ຳລົງ. ຜູ້ຊ່ຽວຊານຄາດຄະເນວ່າ ຖ້າໃຊ້ກຳລັງອາວຸດ, ອາເມລິກາອາດຈະເລືອກເອົາການໂຈມຕີທີ່ມີຄວາມຈຳກັດ ເພື່ອຫຼີກລ່ຽງບໍ່ໃຫ້ຍົກລະດັບເປັນສົງຄາມຮອບດ້ານ. ສິ່ງທີ່ໜ້າສົນໃຈນັ້ນແມ່ນ ສະຖານະການຍັງບໍ່ທັນອອກຈາກການຄວບຄຸມເທື່ອ. ຊ່ອງທາງການພົວພັນລະຫວ່າງອາເມລິກາ ແລະ ອີຣານບໍ່ໄດ້ຖືກຕັດຂາດທັງໝົດ. ຊ່ອງທາງການທູດຍັງແມ່ນທາງເລືອກອັນດັບໜຶ່ງຂອງອາເມລິກາ ຕາມການເປີດເຜີຍ. ການຕໍ່ຕ້ານກັນລະຫວ່າງສອງຝ່າຍຍັງຢູ່ໃນລະດັບການຂົ່ມຂູ່ກັນ. ທິດທາງຂະຫຍາຍຕົວໃນຕໍ່ໄປຂ້າງໜ້າ ຕ້ອງເບິ່ງສາມປັດໄຈທີ່ບໍ່ແນ່ນອນດັ່ງນີ້. ໜຶ່ງ, ອີຣານສາມາດຟື້ນຟູຄວາມໝັ້ນຄົງພາຍໃນປະເທດໂດຍໄວໄດ້ຫຼືບໍ່? ສອງ, ອາເມລິກາຈະຫັນປ່ຽນທ່າທີທີ່ເຂັ້ມແຂງໃຫ້ກາຍເປັນການເຄື່ອນໄຫວຕົວຈິງຫຼືບໍ່? ສາມ, ລະດັບການແຊກແຊງຂອງອິດສະຣາແອນມີຄືແນວໃດແດ່? ການແຂ່ງຂັນໂດຍປິ່ນອ້ອມສິດນຳພາຂອງຕາເວັນອອກກາງຄັ້ງນີ້ ແມ່ນການສືບທອດຂອງຄວາມຂັດແຍ່ງດ້ານອົງປະກອບລະຫວ່າງອາເມລິກາ ແລະ ອີຣານ, ຍັງເປັນການປະສົມປະສານຂອງຊີວິດປະຊາຊົນ, ພູມສາດການເມືອງ ແລະ ການເມືອງພາຍໃນປະເທດ. ເຖິງວ່າມີເງົາມືດແຫ່ງສົງຄາມປົກຫຸ້ມ, ແຕ່ຍັງມີຄວາມອາດເປັນໄປໄດ້ທີ່ຈະຜ່ອນສັ້ນຜ່ອນຍາວ. ຜົນສຸດທ້າຍຈະກະທົບເຖິງສະພາບພະລັງງານທົ່ວໂລກ ແລະ ສະຖຽນລະພາບຂອງພາກພື້ນຢ່າງແນ່ນອນ. ເອົາລະ, ມື້ນີ້ສົມແພງຂໍວິເຄາະຮອດເທົ່ານີ້ກ່ອນ. ຂອບໃຈທ່ານທີ່ໃຫ້ກຽດຕິດຕາມຊົມ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ.